ປະທານອົງການປົກຄອງແຂວງຄຳມ່ວນ ລົງຕິດຕາມສະພາບນ້ຳຖ້ວມຢູ່ເມືອງຫີນບູນ ພ້ອມມອບເງິນ 40 ລ້ານກີບ ຊ່ວຍເຫຼືອຜູ້ປະສົບໄພ. ໃນວັນທີ 9 ກໍລະກົດ 2026, ທ່ານປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ ພ້ອມດ້ວຍຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ແລະ ຂະແໜງການກ່ຽວຂ້ອງຈຳນວນໜຶ່ງ ໄດ້ລົງພື້ນທີ່ຕິດຕາມສະພາບຜົນກະທົບຈາກໄພນ້ຳຖ້ວມຢູ່ບັນດາບ້ານຂອງເມືອງຫີນບູນ, ໂດຍມີປະທານຄະນະກຳມະການປົກຄອງເມືອງ ແລະ ອຳນາດການປົກຄອງບ້ານຮ່ວມຕ້ອນຮັບ. ໃນການເຄື່ອນໄຫວ, ຄະນະໄດ້ລົງເບິ່ງສະພາບຕົວຈິງຢູ່ບ້ານໂພນເມັ່ນ, ບ້ານໜອງດົງ ແລະ ບ້ານນາເຕີຍ, ເຊິ່ງເປັນເຂດທີ່ໄດ້ຮັບຜົນກະທົບຈາກຝົນຕົກຕໍ່ເນື່ອງໃນຊ່ວງລະຫວ່າງວັນທີ 4 ຫາວັນທີ 7 ກໍລະກົດ 2026. ຂໍ້ມູນເບື້ອງຕົ້ນຕາມການລາຍງານຂອງການຈັດຕັ້ງບ້ານໃຫ້ຮູ້ວ່າ ທັງສາມບ້ານ ເນື້ອທີ່ນາປີຖືກນ້ຳຖ້ວມຫຼາຍກວ່າ 50 ເຮັກຕາ, ສວນຢາງພາລາ 46 ເຮັກຕາ ແລະ ສວນມັນຕົ້ນ 5 ເຮັກຕາ. ປັດຈຸບັນເສັ້ນທາງເຂົ້າຫາບ້ານນາເຕີຍ ຫາບ້ານໂພນເມັ່ນ ຍັງຖືກນ້ຳຖ້ວມເປັນໄລຍະ 3 ຫາ 5 ກິໂລແມັດ, ລະດັບນ້ຳສູງປະມານ 1.20 ແມັດ, ເຮັດໃຫ້ປະຊາຊົນບໍ່ສາມາດເດີນທາງໄປມາໄດ້. ໃນໂອກາດນີ້, ທ່ານປະລິນຍາເອກ ສົມສະອາດ ອຸ່ນສີດາ ໄດ້ຊີ້ນຳ ແລະ ສະແດງຄວາມຊົມເຊີຍຕໍ່ອຳນາດການປົກຄອງເມືອງ ແລະ ບ້ານ ທີ່ໄດ້ປະຈຳການຕິດຕາມສະຖານະການຢ່າງໃກ້ຊິດ, ພ້ອມຍິນດີຮັບເອົາຂໍ້ສະເໜີຂອງປະຊາຊົນ ເພື່ອນຳໄປພິຈາລະນາຫາແນວທາງແກ້ໄຂ, ໂດຍສະເພາະການຍົກລະດັບຄູນທາງຈາກສາລາໄປຫາບ້ານໜອງດົງ ເພື່ອຫຼຸດຜ່ອນຜົນກະທົບຈາກນ້ຳຖ້ວມໃນອະນາຄົດ. ພ້ອມນັ້ນ, ທ່ານຍັງໄດ້ຖາມໄຖ່ເຖິງຄວາມສຸກທຸກປະຊາຊົນ ແລະ ເນັ້ນໃຫ້ອຳນາດການປົກຄອງທຸກຂັ້ນ ສືບຕໍ່ເຝົ້າຕິດຕາມສະຖານະການຢ່າງໃກ້ຊິດ, ກະກຽມຄວາມພ້ອມດ້ານກຳລັງຄົນ, ພາຫະນະເຂົ້າຊ່ວຍເຫຼືອປະຊາຊົນໃຫ້ທັນເວລາ, ສືບຕໍ່ສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ເພື່ອຮ່ວມກັນຜ່ານຜ່າວິກິດນ້ຳຖ້ວມໃຫ້ໄດ້ດ້ວຍດີ. ໂອກາດດຽວກັນ, ທ່ານປະລິນຍາເອກ ສົມສະອາດ ອຸ່ນສີດາ ຍັງໄດ້ມອບນ້ຳດື່ມ ແລະ ເງິນສົດຈຳນວນ 40 ລ້ານກີບ ໃຫ້ແກ່ການນຳເມືອງຫີນບູນ ເພື່ອນຳໄປຊ່ວຍເຫຼືອບັນເທົາຄວາມເດືອດຮ້ອນຂອງປະຊາຊົນທີ່ປະສົບໄພນ້ຳຖ້ວມຢ່າງຮີບດ່ວນ. ຫຼັງຈາກນັ້ນ, ຄະນະຍັງໄດ້ສືບຕໍ່ລົງກວດກາສະພາບການເຊາະເຈື່ອນເສັ້ນທາງຢູ່ເຂດບ້ານມ່ວງໄຂ່ ແລະ ທາງເຂົ້າບ້ານບວມລູ ແລະ ໃນວັນດຽວກັນນັ້ນ, ຍັງໄດ້ຕິດຕາມເບິ່ງການລະບາຍນ້ຳຢູ່ຫ້ວຍປາກຊີມັງ ເມືອງທ່າແຂກ ເພື່ອປະເມີນສະຖານະການ ແລະ ກຳນົດມາດຕະການປ້ອງກັນ ແກ້ໄຂຜົນກະທົບຈາກນ້ຳຖ້ວມ. ສຳລັບເມືອງອື່ນໆໃນແຂວງຄຳມ່ວນ, ຄະນະນຳຂອງແຂວງໄດ້ແບ່ງຄະນະລົງຕິດຕາມສະຖານະການຢ່າງໃກ້ຊິດ, ຄວບຄູ່ກັບການນຳສົ່ງສິ່ງຂອງອຸປະໂພກບໍລິໂພກເຂົ້າຊ່ວຍເຫຼືອຜູ້ປະສົບໄພ. ພ້ອມນັ້ນ, ຄະນະກຳມະການຮັບຜິດຊອບຄຸ້ມຄອງໄພພິບັດທຸກຂັ້ນ ໄດ້ປະຈຳການຕະຫຼອດ 24 ຊົ່ວໂມງ ຮ່ວມກັບພາກສ່ວນກ່ຽວຂ້ອງ ເພື່ອກຽມຄວາມພ້ອມແກ້ໄຂສະຖານະການ ແລະ ໃຫ້ການຊ່ວຍເຫຼືອປະຊາຊົນ.